ກີດເຫດໄຟໄໝ້ເຮືອນປະຊາຊົນຄັ້ງໃຫຍ່ ເສຍຫາຍເຈັດຫຼັງ ຢູ່ທີ່ນະຄອນຫຼວງພະບາງ ແຂວງຫຼວງພະບາງ, ສ່ວນຄວາມເສຍຫາຍຍັງບໍ່ສາມາດປະເມີນໄດ້. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືເຫດການໄຟໄໝ້ທີ່ວ່າເກີດຂຶ້ນທີ່ແຂວງຫຼວງພະບາງໃນມື້ວານນີ້, ເຊິ່ງວ່າຫຼາຍຄົນໜ້າຈະໄດ້ເຫັນຂ່າວ ເນື່ອງຈາກວ່າເປັນໄຟໄໝ້ຂະໜາດໃຫຍ່ ແລະກະໄໝ້ໃນເຂດກາງເມືອງຂອງຫຼວງພະບາງ. ຄືຄວາມເສຍຫາຍໃນປັດຈຸບັນເນາະ, ຮູ້ແຕ່ວ່າເສຍຫາຍເຈັດຫຼັງຄາເຮືອນ ກໍຄືໄໝ້ແບບ 100%, ຫ້າຫຼັງຄາເຮືອນ, ແຕ່ວ່າຄວາມເສຍຫາຍທີ່ຕີເປັນມູນຄ່າເງິນຍັງບໍ່ສາມາດທີ່ຈະປະເມີນໄດ້. ຄືຕອນນີ້ກຳລັງເປັນກະແສມາແຮງສຸດໆໃນໂຊຊຽວຂອງລາວ ແລ້ວກໍມີຄົນຈຳນວນຫຼາຍແຫ່ສະແດງຄວາມເສຍໃຈກັບເຫດການທີ່ວ່າເກີດຂຶ້ນ. ດຽວເຮົາຈະປະມວນພາບມາໃຫ້ທ່ານຜູ້ຊົມໄດ້ເບິ່ງນຳກັນ. ທີ່ຜ່ານໄປກໍຄືພາບເຫດການໄຟໄໝ້ທີ່ວ່າເກີດຂຶ້ນ ແລະກະເປັນກະແສມາແຮງໃນໂຊຊຽວຂອງລາວ. ຄືເຫດການນີ້ມັນເກີດຂຶ້ນໃນເວລາຕອນກາງຄືນ 1 ໂມງ 30 ນາທີ ຂອງວັນທີ 3 ມັງກອນ 2026 ໄດ້ມີເຫດການໄຟໄໝ້ເຮືອນປະຊາຊົນຢູ່ບ້ານວັດທາດ ກຸ່ມວັດທາດ ນະຄອນຫຼວງພະບາງ ແຂວງຫຼວງພະບາງ ເຊິ່ງເປັນເຮືອນຕິດຕໍ່ກັນ ຄ້າຍກັບເຮືອນຫ້ອງແຖວຕິດຢູ່ແຄມທາງ. ໄຟໄໝ້ທັງໝົດແມ່ນເຈັດຫຼັງຄາເຮືອນ, ໃນນັ້ນກໍຄືໄໝ້ແບບເສຍຫາຍທັງໝົດ 100% ກໍຄືຫ້າຫຼັງຄາເຮືອນ ແລະ ອີກສອງຫຼັງຄາເຮືອນກໍຄືໄໝ້ເຄິ່ງໜຶ່ງ. ຕາມການລາຍງານເບື້ອງຕົ້ນຂອງນາຍບ້ານວັດທາດໃຫ້ຮູ້ວ່າ ໃນຕອນກາງຄືນ ກໍຄືເວລາ 1 ໂມງ 30 ນາທີ ຂອງວັນທີ 3 ມັງກອນ 2026 ລູກຊາຍໄດ້ໂທມາບອກວ່າມີໄຟໄໝ້ຢູ່ໃກ້ໆເຮືອນຂອງຕົນເອງ. ລາວຈຶ່ງອອກໄປເບິ່ງ ເຫັນໄຟກຳລັງລຸກໄໝ້ ທຳອິດແມ່ນຢູ່ເຮືອນຂອງນາງນ້ອຍ ເຊິ່ງເປັນເຮືອນທີ່ປ່ອຍໃຫ້ຄົນເຊົ່າຂາຍເຄື່ອງ. ເຊິ່ງມີທັງໝົດແມ່ນສາມຫຼັງຄາທີ່ວ່າຢູ່ຕິດກັນ. ຈາກນັ້ນໄຟໄດ້ລຸກລາມມາທີ່ເຮືອນຂອງນາງສຸພາວະດີ ແລະ ກໍໄດ້ໄໝ້ລາມຕໍ່ໄປເຮືອນຂອງທ້າວບຸນຈັນ. ຈາກນັ້ນໄຟກໍໄດ້ລຸກໄໝ້ລາມໄປໃສ່ເຮືອນຂອງນາຍບ້ານ ແລະ ໄໝ້ລາມໄປໃສ່ເຮືອນຂອງທ້າວຟຸຍເນາະ ຜູ້ສຸດທ້າຍທີ່ວ່າຢູ່ເຮືອນຫຼັງຕໍ່ຈາກນາງນ້ອຍ. ລວມທັງໝົດແມ່ນເປັນເຈັດຫຼັງຄາເຮືອນ, ໃນນັ້ນກໍຄືໄໝ້ແບບເສຍຫາຍທັງໝົດກໍຄືຫ້າຫຼັງຄາ ແລະ ກໍໄໝ້ເຄິ່ງໜຶ່ງກໍຄືສອງຫຼັງຄາ ແມ່ນເສຍຫາຍເຄິ່ງໜຶ່ງເນາະ. ກໍຄືສ່ວນສາເຫດແມ່ນຍັງບໍ່ທັນຮູ້ເທື່ອ, ຄວາມເສຍຫາຍກໍຍັງບໍ່ສາມາດທີ່ຈະປະເມີນໄດ້ ເພາະວ່າຢູ່ໃນຂັ້ນຕອນຂອງການກວດກາຂອງເຈົ້າໜ້າທີ່ ແລະ ກໍປະເມີນຄວາມເສຍຫາຍຈາກເຈົ້າໜ້າທີ່ອີກເທື່ອໜຶ່ງ. ຕໍ່ກັບເຫດການດັ່ງກ່າວ, ທ່ານ ບຸນເຫຼືອມ ມະນີວົງ ເລຂາພັກແຂວງ ກໍຄືພ້ອມດ້ວຍອົງການປົກຄອງແຂວງ ແລະ ກໍປົກຄອງນະຄອນຫຼວງພະບາງ ກໍໄດ້ລົງພື້ນທີ່ຕົວຈິງ ເພື່ອຕິດຕາມກວດກາ ແລະ ກໍໃຫ້ກຳລັງໃຈຜູ້ທີ່ວ່າໄດ້ຮັບຜົນກະທົບໃນຄັ້ງນີ້ ດ້ວຍຄວາມເປັນຫ່ວງເປັນໃຍຂອງອົງການປົກຄອງແຂວງ ແລະ ກໍອົງການປົກຄອງນະຄອນຫຼວງພະບາງ ກໍຄືພະແນກແຮງງານ ແລະ ສະຫວັດດີການສັງຄົມຂອງແຂວງ, ອົງການກາແດງຂອງແຂວງ ແລະ ກໍຫ້ອງການແຮງງານ ແລະ ກໍສະຫວັດດີການສັງຄົມນະຄອນຫຼວງພະບາງ ກໍໄດ້ນຳເອົາວັດຖຸປັດໄຈ ແລະ ກໍເຄື່ອງບັນເທົາທຸກໄປມອບໃຫ້ກັບຄອບຄົວຜູ້ທີ່ວ່າໄດ້ຮັບຜົນກະທົບໃນຄັ້ງນີ້ ເພື່ອເປັນການຊ່ວຍເຫຼືອບັນເທົາທຸກໃນເບື້ອງຕົ້ນ, ເຊິ່ງມອບເງິນກໍຄື 5 ລ້ານກີບຕໍ່ໜຶ່ງຄອບຄົວ ແລະ ຍັງມີເຄື່ອງໃຊ້ຈຳເປັນເບື້ອງຕົ້ນ ກໍຄືເຂົ້າສານອາຫານແຫ້ງ ແລະ ກໍເຄື່ອງນອນ. ປັດຈຸບັນສາມາດຄວບຄຸມໄຟໄດ້ 100% ແຕ່ວ່າບໍ່ສາມາດນຳສິ່ງຂອງມີຄ່າອອກມາໄດ້, ເຫຼືອພຽງແຕ່ຊາກປະຫຼັກຫັກພັງ ແລະ ກໍເສດຊາກຈາກການເຜົາໄໝ້ແບບວອດວາຍ. ເຈົ້າໜ້າທີ່ ປກສ ແລະ ປກຊ ແລະ ກໍພາກສ່ວນທີ່ກ່ຽວຂ້ອງກຳລັງເລັ່ງໃຫ້ການຊ່ວຍເຫຼືອຍົກຍ້າຍສິ່ງຂອງ ຊ່ວຍປະຊາຊົນອອກຈາກພື້ນທີ່ທີ່ມີໄຟໄໝ້ ແລະ ກໍເລັ່ງຈັດການພື້ນທີ່ໄຟໄໝ້ໃຫ້ໄວ ເພື່ອຈະໄດ້ຈັດສັນ ແລະ ກໍສ້າງທີ່ຢູ່ຊົ່ວຄາວຂຶ້ນມາໃໝ່. ອັນນີ້ຄືເນື້ອໃນຂອງຂ່າວທັງໝົດທີ່ວ່າເກີດຂຶ້ນ ກໍຄືກຳລັງເປັນກະແສມາແຮງ, ຫຼາຍຄົນກໍໜ້າຈະໄດ້ເຫັນແລ້ວເນາະ ເພາະວ່າເປັນການໄໝ້ທີ່ຄ່ອນຂ້າງທີ່ຈະເສຍຫາຍຫຼາຍ ເນື່ອງຈາກວ່າຕິດຕໍ່ກັນກໍຄືເຈັດຫຼັງຄາເຮືອນ, ແຕ່ວ່າໄໝ້ແບບ 100% ກໍຄືຫ້າຫຼັງຄາເຮືອນ. ຈັ່ງໃດກໍຕາມ, ທາງລາຍການຂອງເຮົາສະແດງຄວາມເສຍໃຈກັບຄອບຄົວຂອງຜູ້ເຄາະຮ້າຍເນາະ, ແຕ່ວ່າໃນນີ້ບໍ່ມີລາຍງານເລື່ອງຂອງຜູ້ເສຍຊີວິດ ຫຼືວ່າບາດເຈັບເນາະ, ແຕ່ມີແຕ່ຄວາມເສຍຫາຍຂອງບ້ານເຮືອນ. ຊາວເນັດທົ່ວປະເທດສົ່ງກຳລັງໃຈໃຫ້ຜູ້ປະສົບໄພເນາະ, ທ່ານໃດທີ່ວ່າຕ້ອງການຢາກຈະບໍລິຈາກ ຫຼືວ່າມີແບ່ງນ້ຳໃຈໃຫ້ກັບເພື່ອນມະນຸດດ້ວຍກັນ ເນາະ ທີ່ວ່າເກີດອຸທົກກະໄພໃນຄັ້ງນີ້ ກະສາມາດທີ່ຈະຮ່ວມບໍລິຈາກຜ່ານຊ່ອງທາງທີ່ເຊື່ອຖືໄດ້ເນາະ. ອັນນີ້ຕ້ອງລະມັດລະວັງໃນເລື່ອງຂອງການບໍລິຈາກຊ່ວຍເຫຼືອເນາະ, ຢ່າໄປບໍລິຈາກສຸ່ມສີ່ສຸ່ມຫ້າ ມັນຈະເປັນການສົ່ງເສີມມິດສາຊີບ. ຖ້າວ່າຢາກບໍລິຈາກແທ້ໆ ຕ້ອງຕິດຕໍ່ສອບຖາມກັບເຈົ້າໜ້າທີ່ທີ່ກ່ຽວຂ້ອງ ຫຼືວ່າຄົນທີ່ສາມາດເຊື່ອຖືໄດ້ເທົ່ານັ້ນຈຶ່ງຈະບໍລິຈາກເນາະ, ເພາະວ່າມັນມີຄົນທີ່ແອບແຝງຫຼາຍໃນເລື່ອງຂອງການເອົາເຫດການຕ່າງໆມາແປະໃສ່ກັບໂຊຊຽວຂອງຕົນເອງ ແລ້ວກໍເປີດຮັບບໍລິຈາກເຂົ້າບັນຊີຕົນເອງ. ອັນນີ້ຕ້ອງໄດ້ລະມັດລະວັງເນາະ, ຊ່ວຍເຫຼືອໄດ້ແຕ່ຕ້ອງມີສະຕິໜ້ອຍໜຶ່ງເນາະ. ອັນນີ້ກໍຄືຈົບໄປສຳລັບເລື່ອງໄຟໄໝ້ທີ່ວ່າເກີດຂຶ້ນ, ສະແດງຄວາມເສຍໃຈດ້ວຍ. ບັດນີ້ເຮົາມາຕໍ່ອີກໜຶ່ງຂ່າວເນາະ, ກໍຄືທະນາຄານແຫ່ງ ສປປ ລາວ ໄດ້ປະກາດຄວາມສຳເລັດໃນເລື່ອງຂອງການຄວບຄຸມເງິນເຟີ້ສຳເລັດ, ກໍຄືຫຼຸດເຫຼືອພຽງແຕ່ 5.6% ຫຼຸດລົງຈາກສອງລະດັບຕົວເລກໃນຕົ້ນປີ ກໍຄືໃນຕົ້ນປີ 2025. ເນື້ອໃນຂອງຂ່າວໄດ້ມາຈາກແຟນເພຈ Lao Experts. ຜົນສຳເລັດດັ່ງກ່າວຖືກປະກາດໃນການສະຫຼຸບຜົນງານປະຈຳປີ 2025 ໃນວັນທີ 29 ທັນວາ 2025 ທີ່ຜ່ານມາ, ໂດຍມີຜູ້ວ່າການທະນາຄານກໍຄືທ່ານນາງ ບຸນຄຳ ວໍລະຈິດ ພ້ອມດ້ວຍຄະນະເນາະ, ພ້ອມດ້ວຍບັນດາຄະນະຜູ້ບໍລິຫານເຂົ້າຮ່ວມ, ໄດ້ເປີດເຜີຍຜົນສຳເລັດທີ່ໂດດເດັ່ນຫຼາຍດ້ານ, ພ້ອມທັງວາງແຜນເລື່ອງຂອງວຽກງານໃນປີໜ້າທີ່ວ່າຈະທ້າທາຍກວ່າເກົ່າເນາະ, ກໍຄືຜົນສຳເລັດທີ່ໂດດເດັ່ນທີ່ສຸດຂອງປີ 2025 ແມ່ນອັດຕາເງິນເຟີ້ທີ່ວ່າຫຼຸດລົງຢ່າງຕໍ່ເນື່ອງຈາກ 16.9% ໃນທ້າຍປີ 2024 ມາເຫຼືອພຽງແຕ່ 5.6% ໃນທ້າຍປີ 2025, ການຫຼຸດລົງຫຼາຍກວ່າ 11.3% ພາຍໃນ 1 ປີເນາະ, ສະແດງໃຫ້ເຫັນວ່າມາດຕະການການຄວບຄຸມລາຄາຂອງທະນາຄານກາງໄດ້ຜົນຢ່າງຈະແຈ້ງ. ນອກຈາກນັ້ນ, ອັດຕາແລກປ່ຽນທົ່ວລະບົບທະນາຄານກໍມີຄວາມສະຫງົບໂດຍພື້ນຖານ, ເຊິ່ງເຮັດໃຫ້ທຸລະກິດ ແລະ ກໍປະຊາຊົນມີຄວາມເຊື່ອໝັ້ນຫຼາຍຂຶ້ນໃນການທີ່ຈະໃຊ້ເງິນກີບ. ທະນາຄານ, ທຸລະກິດ ແລະ ສະຖາບັນການເງິນສ່ວນຫຼາຍສາມາດທີ່ຈະປະຕິບັດຕາມລະບຽບຄວາມໝັ້ນຄົງທີ່ທະນາຄານແຫ່ງ ສປປ ລາວ ກຳນົດໄວ້. ດ້ານລະບົບການຊຳລະກໍມີການພັດທະນາທີ່ໜ້າສົນໃຈ. ປີນີ້ໄດ້ສຳເລັດເລື່ອງຂອງການໃຫ້ບໍລິການເລື່ອງຂອງເງິນຕາຂ້າມສະກຸນເພື່ອການຄ້າ ແລະ ການລົງທຶນ, ພ້ອມທັງເຊື່ອມຕໍ່ລະບົບຊຳລະຍ່ອຍຂ້າມແດນກັບສີ່ປະເທດ, ກໍຄືເພື່ອນບ້ານຢ່າງປະເທດໄທ, ຫວຽດນາມ, ກຳປູເຈຍ ແລະ ຈີນ. ນີ້ໝາຍຄວາມວ່າປະຊາຊົນລາວສາມາດທີ່ຈະໂອນເງິນໄປລະຫວ່າງປະເທດເຫຼົ່ານີ້ໄດ້ແບບງ່າຍຂຶ້ນ ແລະ ກໍໄວຂຶ້ນ. ທະນາຄານກໍໄດ້ສຳເລັດເລື່ອງຂອງການສ້າງ ແລະ ກໍປັບປຸງກົດໝາຍຈຳນວນໜຶ່ງ ເພື່ອໃຫ້ລະບົບການເງິນທັນສະໄໝຂຶ້ນ. ປີນີ້ທະນາຄານແຫ່ງ ສປປ ລາວ ໄດ້ເຮັດວຽກຮ່ວມກັບຫຼາຍຝ່າຍ, ເລີ່ມຈາກການຕ້ອນຮັບຄະນະປະເມີນເສດຖະກິດມະຫາພາກຂອງ IMF ເນາະ, ເຊິ່ງວ່າເຮັດວຽກກັບຄະນະຊ່ຽວຊານຫວຽດນາມພາຍໃຕ້ຄະນະ 132 ທີ່ມາຊ່ວຍແກ້ໄຂບັນຫາເລື່ອງຂອງເສດຖະກິດ. ນອກຈາກນັ້ນ, ລາວຍັງເປັນເຈົ້າພາບຈັດກອງປະຊຸມທະວິພາຄີກັບທະນາຄານແຫ່ງລັດຂອງຫວຽດນາມ ແລະ ກະທະນາຄານແຫ່ງປະເທດກຳປູເຈຍ ເພື່ອແລກປ່ຽນປະສົບການ ແລະ ກະເສີມສ້າງຄວາມຮ່ວມມື. ເຖິງຈະມີຜົນສຳເລັດຫຼາຍດ້ານ, ແຕ່ທະນາຄານກໍຍອມຮັບວ່າຍັງມີບັນຫາທີ່ຕ້ອງແກ້ໄຂຢູ່. ປະເທດລາວຖືກຈັດເຂົ້າໃນບັນຊີສີເທົາຂອງອົງການສາກົນກ່ຽວກັບເລື່ອງຂອງການຕ້ານການຟອກເງິນ, ເຊິ່ງເຮັດໃຫ້ຕ້ອງໄດ້ກວດກາ ແລະ ກໍມີການປັບປຸງລະບົບທີ່ເຂັ້ມແຂງຂຶ້ນ. ດ້ານເສດຖະກິດໂດຍລວມກໍຍັງມີການຂະຫຍາຍຕົວທີ່ຊ້າ, ຂໍອະໄພ, ບວກກັບພັນທະການຊຳລະໜີ້ຕ່າງໆຂອງຕ່າງປະເທດທີ່ຍັງສູງຢູ່. ສະພາບການເສດຖະກິດສາກົນທີ່ຜັນຜວນ ພ້ອມກັບການເພີ່ມຂຶ້ນຂອງລາຄາທອງຄຳ ແລະ ກໍລາຄາຂອງຫຸ້ນ ກໍເປັນປັດໄຈທີ່ທ້າທາຍເພີ່ມເຕີມຄືກັນເນາະ. ອັນນີ້ກໍຄືເນື້ອໃນຂອງຂ່າວທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ທ່ານໃດທີ່ມັກດື່ມເຫຼົ້າດື່ມເບຍໜັກໆ, ຢ່າລືມປົກປ້ອງຕັບ ແລະ ຟື້ນຟູເຊວຕັບແບບເລັ່ງດ່ວນ ໂດຍຜະລິດຕະພັນ ດີພລັສ ໂຕນີ້ແກ້ເມົາຄ້າງໃນໂຕ, ມີເກັບເງິນປາຍທາງ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.